ເພື່ອເປັນການຊຸກຍູ້ໃຫ້ກຳລັງໃຈອ້າຍນ້ອງພະນັກງານນັກຮົບທີ່ປະຕິບັດໜ້າທີ່ຊ້ອມຮົບຢູ່ພາກສະໜາມ ເຮັດສຳເລັດໜ້າທີ່ການເມືອງຂອງຕົນ, ໃນວັນທີ 15 ມັງກອນ 2026 ນີ້, ອົງການຈັດຕັ້ງຊາວໜຸ່ມສະຫະພັນແມ່ຍິງ ກອງພັນໃຫຍ່ປືນໃຫຍ່ນາດິນ 611 ລົງຊຸກຍູ້ມອບເຄື່ອງອຸປະໂພກບໍລິໂພກໃຫ້ພະນັກງານນັກຮົບກອງພັນນ້ອຍປະສົມຂອງກອງພັນໃຫຍ່ 611 ທີ່ປະຕິບັດໜ້າທີ່ອົບຮົມຫັດແອບຢູ່ພາກສະໜາມປະຈຳປີ 2025 ເຊິ່ງນຳໂດຍສະຫາຍພັນໂທ ໜູໄລ ພົມມະວົງສາ ຮອງຫົວໜ້າພະແນກການເມືອງກອງພັນໃຫຍ່ 611 ຜູ້ຊີ້ນຳລວມອົງການຈັດຕັ້ງມະຫາຊົນ, ມີຂະແໜງຊາວໜຸ່ມສະຫະພັນແມ່ຍິງ ພ້ອມດ້ວຍສະມາຊິກຊາວໜຸ່ມແມ່ຍິງພະແນກການກົມກອງເຂົ້າຮ່ວມ, ໂດຍໃຫ້ການຕ້ອນຮັບຈາກຄະນະພັກຄະນະບັນຊາແຕ່ລະກົມກອງ. ໂອກາດດັ່ງກ່າວ, ສະຫາຍພັນໂທ ໜູໄລ ພົມມະວົງສາ ໄດ້ກ່າວມອບເຄື່ອງອຸປະໂພກບໍລິໂພກໃຫ້ຄະນະພັກຄະນະບັນຊາແຕ່ລະກົມກອງ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ຄວາມສາມັກຄີຮັກແພງອັນອົບອຸ່ນ, ພ້ອມທັງອວຍພອນໄຊອັນປະເສີດມາຍັງຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບທີ່ປະຕິບັດໜ້າທີ່ຢູ່ພາກສະໜາມ, ຈົ່ງພ້ອມກັນເຮັດສຳເລັດທຸກໜ້າທີ່ອັນມີກຽດທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ເຄື່ອງທີ່ນຳໄປມອບໃນຄັ້ງນີ້ປະກອບມີເຄື່ອງອຸປະໂພກບໍລິໂພກລວມມູນຄ່າທັງໝົດ 4,900,000 ກີບ. ໂອກາດນີ້ສະຫາຍພັນໂທ ມົນຕີ ທິພະເນດ ຫົວໜ້າພະແນກເສນາທິການ ຄະນະຊີ້ນຳລວມກອງພັນນ້ອຍປະສົມຂອງກອງພັນໃຫຍ່ 611 ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາແຕ່ລະກົມກອງ, ພະນັກງານນັກຮົບ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ອົງການຈັດຕັ້ງມະຫາຊົນຊາວໜຸ່ມແມ່ຍິງ ທີ່ໄດ້ເສຍສະຫຼະເວລາລົງມາພົບປະຢ້ຽມຢາມອ້າຍນ້ອງພະນັກງານນັກຮົບ ແລະ ນຳເອົາວັດຖຸປັດໄຈມາມອບໃຫ້ກົມກອງໃນຄັ້ງນີ້, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະນຳເອົາເຄື່ອງດັ່ງກ່າວໄປແຈກຢາຍໃຫ້ອ້າຍນ້ອງຢ່າງທົ່ວເຖິງ.